ສະບາຍດີ ສະບາຍດີ ຊ່ອງໂຕໂຕ້ວຽງຈັນເນາະ ແລ້ວກະໂຕໂຕ້ວຽງຈັນແຟນເພຈເນາະ. ມື້ນີ້ບໍ່ມີຫຍັງຫຼາຍ ພາມາກິນເຂົ້າ ບໍ່ແມ່ນ ຫິວເຂົ້າ ກໍເລີຍເຫັນບອກນ້ອງໆເຂົາເຮັດຂອງກິນໄວ້ຖ້າລະ. ແຕ່ວ່າມື້ນີ້ທີເດັດໂຕໂຕ້ ມື້ນີ້ ຫຼັງຈາກໂຕໂຕ້ເຮັດຢູທູບມາກໍຫຼາຍປີແລ້ວເນາະ ຫຼາຍປີແລ້ວ ກະເພຈກໍເລີ່ມມາ ເລີ່ມເຮັດເພຈມາກະຫຼາຍປີແລ້ວ ແຕ່ວ່າບໍ່ສາມາດສ້າງລາຍໄດ້ໄດ້. ແລ້ວກະຕອນນີ້ໂຕໂຕ້ເຮັດເພຈຂຶ້ນມາໃໝ່ ແລ້ວກະສາມາດສ້າງລາຍໄດ້ໄດ້ລະ ເດືອນແລກເນາະ ໄດ້ເງິນແລ້ວ ໄດ້ເງິນເທົ່າໃດ ດຽວເຮົາໄປເບິ່ງຢູ່ໃນເພຈອີກລອບໜຶ່ງ. ແຕ່ມື້ນີ້ໂຕໂຕ້ກະໄດ້ສັ່ງຂອງຂວັນໃຫ້ຕົວເອງເນາະ ເງິນລາງວັນຈາກຢູທູບນີ້ແຫຼະ ເງິນຈາກຢູທູບນີ້ແຫຼະເນາະ ເງິນຈາກຢູທູບທີ່ໂຕໂຕ້ຖ່າຍຄລິບຖ່າຍຫຍັງຕ່າງໆເນາະ. ຢາກໄດ້ມາດົນແລ້ວ ແລ້ວກໍຫາດົນລະ ອັນໂຕນີ້ເນາະ ອອກມາໃໝ່ ແວ່ນຕາລຸຍວິຕຕອງນີ້ ສັ່ງມາແຕ່ອີ່ຫຍັງ ຝຣັ່ງບໍ ໜ້າຈະຝຣັ່ງເນາະ. ບອກໃຫ້ເອື້ອຍຮັກເພິ່ນສັ່ງໃຫ້ ລຸຍວິຕຕອງ ຍີ່ຫໍ້ດັງເລີຍ ແພງພ້ອມ. ດຽວບອກລາຄາສຸດທ້າຍ ດຽວມາລຸ້ນກັນ. ອູ້ ແວ່ນຕາຕົວແລກຂອງໂຕໂຕ້ທີ່ວ່າເຄີຍຊື້ມາ ວ້າວ ບໍ່ເຄີຍຊື້ຕົວຂອງແທ້ແລ້ວແພງແບບນີ້ຈັກເທື່ອເນາະ. ເບິ່ງແຕ່ກ່ອງມັນຢ່າງຫຼູເລີຍ ຢ່າງດີເລີຍນີ້ ຂອງແທ້ແນ່ນອນ. ນີ້ ມີປຶ້ມພ້ອມ ຈະມີປຶ້ມໃຫ້ພ້ອມ ຈະມີໃບຮັບປະກັນ ມີປຶ້ມຫຍັງເນາະ. ນີ້ ຢາກໄດ້ມາດົນລະ ເພາະວ່າເວລາເຮົາຂີ່ລົດຂີ່ລາງ ເຮົາຂີ່ລົດຂີ່ຫຍັງ ມັນເຫຼື້ອມຕາເຫຼື້ອມຫຍັງ ເຮົາກໍມາໃສ່ ໄວ້ໃສ່ເນາະ. ເບິ່ງບາດດຽວ ໂຊກ່ອງມັນຈັກໜ່ອຍ ຢ່າວ່າໂຊ ບໍ່ແມ່ນໂຊ ບໍ່ແມ່ນອວດເນາະ ແຕ່ວ່າຢາກໄດ້ດົນລະ ແລ້ວກໍທ້ອນເງິນມາດົນລະ ສ່ວນຊິໄດ້ໂຕນີ້ເນາະ ກໍບໍ່ແມ່ນທຳມະດາເນາະ. ນີ້ ໜ້າຕາຈະອອກມາປະມານນີ້ ແລ້ວລອງໃສ່ເບິ່ງມັນຊິຄືບໍ່ ບໍ່ຄືບໍ່ຮູ້ຈັກແຫຼະ ຄອມເມັນມາໄດ້ເນາະ. ມາເປີດກັນເລີຍເນາະ. ກ່ອງມັນກໍຊິເປັນສີຟ້າໆ ຈັ່ງໃດ ງ່າຍໆເນາະ ແຕ່ວ່າຄືວ່າແພງແທ້. ດຽວລາຄາດຽວໂຕໂຕ້ບອກ ເປີດເບິ່ງໃສ່ເບິ່ງກ່ອນ ໃສ່ກິນເລີຍມື້ນີ້ນະ. ລາງວັນຕົວເອງ ໜຶ່ງ ສອງ ວັບ ເອົາ ເຫັນຢູ່ຫວາ? ເອົ້າ ຍັງບໍ່ເຫັນຈັກເທື່ອ. ນີ້ໆໆ ໂອ້ ຢູ່ໃນຖົງນີ້ ຢູ່ໃນຖົງນີ້ ນີ້ ຢູ່ນີ້ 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 ທຸກຄົນ ອັດໄວ້ກ່ອນ. ນີ້ ຢູ່ນີ້ ເອົ້າ ແມ່ນຫຍັງນໍ ບາດນີ້ນໍ ຄືວ່າໂຄງເຄງໂຄງເຄງຢູ່ນີ້ນໍ ບາດນີ້ນໍ. ນີ້ ເປັນຖົງມາຢ່າງດີ ຫຼາຍຊັ້ນເນາະ. ອັນນີ້ເປັນແບຣນຂອງປະເທດໃດ ໂຕບໍ່ຮູ້ຈັກ ຮູ້ແຕ່ວ່າລຸຍ ຍີ່ຫໍ້ລຸຍເນາະ. ນີ້ ມາແຕ່ຝຣັ່ງ ສັ່ງມາແຕ່ຝຣັ່ງເລີຍ ຝຣັ່ງເສດ ຝຣັ່ງເສດ. ອຸ້ຍ ປຶບ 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 ນີ້ ເອີຍ ນີ້ໃດ ງາມບໍ່ທຸກຄົນ? ໜ້າຕາທາງໜ້າມັນກໍຈະປະມານນີ້ເນາະ. ໂອ້ ໂຕໂຕ້ເລືອກເອງດ້ວຍຕົວເອງເລີຍເດ້ນີ້. ນີ້ໆໆໆ ເບິ່ງຂາ ເບິ່ງຂາ ຢ່າງດີເລີຍ ຢ່າງດີ ຢ່າງງາມ ຢ່າງຫຼູເລີຍ. ແລ້ວກະທາງໃນ ທາງໃນເຫັນບໍ່? ທາງໃນຈະຂຽນ ທາງໃນໂຕນີ້ຈະຂຽນລຸຍໃສ່ວິກຕອງ ຂອງແທ້ເປັນແບບນີ້ເນາະ. ນີ້ທາງນີ້ ບໍ່ໄດ້ເອົາມາໂຊມາອ້າງ ຫຼືມາອວດຫຍັງເດີທຸກຄົນເດີ ເພາະວ່າໂຕໂຕ້ຢາກໄດ້ມາດົນແລ້ວແຫຼະ. ອັນນີ້ເນາະ ບໍ່ມີແວ່ນຕາໃສ່ ເຄີຍຊື້ແຕ່ຂອງປອມ ຂອງກັອບ ຂອງຫຍັງມາໃສ່. ອັນນີ້ໂຕໂຕ້ທ້ອນເງິນໄດ້ ກໍເລີຍວ່າ ຊື້ເປັນລາງວັນຂອງຕົວເອງເນາະ ລອງມາໃສ່ເບິ່ງ. ນີ້ ນີ້ ຊົງມັນກໍຈະປະມານນີ້ເນາະ. ເວລາເຮົາຂັບລົດຖືກແດດຖືກຫຍັງທາງໄກນະ ມັນຈະຊ່ອຍກັນແສງກັນຫຍັງເຮົາໄດ້ດີ. ມັນໜ້າຈະມີຜ້າບໍ່ເນາະ? ຕ້ອງມີຜ້າ ມັນຕ້ອງມີຜ້າເຊັດເນາະ ຮັກສາ. ດຽວລາຄາດຽວໂຕໂຕ້ແຈ້ງ. ໂຕນີ້ອອກໃໝ່ລ່າສຸດ ອອກໃໝ່ລ່າສຸດເລີຍເນາະ ອອກໃໝ່ລ່າສຸດໂຕນີ້. ເບິ່ງລອງໃສ່ເບິ່ງດູ. ໂອ້ ພໍດີເລີຍວະ. ໂອ້ ຄືບໍ່ວະ? ຫົວຄືໂລ້ນໆວະ ຫົວລ້ານໆວະ. ໂອ້ ງາມເວີຍ ພໍດີເລີຍ ພໍດີເໝາະເຈາະເລີຍ. ພັບເຂົ້າກັບແບບປະມານນີ້ເນາະ. ທາງໜ້າມີເພັດພ້ອມ ເຫັນບໍ່? ທາງໜ້າເປັນແບບຄືມີເພັດ ມີຫຍັງເຫຼື້ອມໆເນາະ. ທາງຫຼັງເປັນແບບ ໂຕນີ້ໂຕແບບອອກໃໝ່ເນາະ ແບບອອກໃໝ່ງາມໆ. ໂອ້ ໃສ່ແບບພໍດີເລີຍ ພໍດີເລີຍ ແບບແສງມັນບໍ່ມືດເກີນໄປນະ ບໍ່ຕັດແສງໃຫ້ເຮົາເສຍແສງຕາເນາະ. ນີ້ ນີ້ ຊິເລີຍໃສ່ກິນເລີຍ. ໂອ້ຍ ລົມຍາວ ຫຼາຍເລື່ອງ. ລາຄາ ດຽວໂຕ້ບອກລາຄາ ລາຄາຂອງໂຕນີ້ເນາະ ຍີ່ຫໍ້ນີ້ວ່າຊັ້ນຊະ ແບຣນໂຕນີ້ ແບຣນໂຕນີ້ ຍີ່ຫໍ້ໂຕນີ້ ທີ່ໂຕສັ່ງມາເນາະ ຕົກເປັນເງິນບາດ ສັ່ງມາເປັນເງິນບາດ ເງິນບາດ ເງິນໄທ ເທົ່າໃດວະ? ຈາກຝຣັ່ງ ແຕ່ບໍ່ຮູ້ວ່າ ທີ່ຈິງເພິ່ນຂາຍເປັນເງິນໂດລາແຫຼະ ແຕ່ເພິ່ນແລກເປັນເງິນບາດມາເນາະ ກໍຄ່ອນຂ້າງແພງ ສຳລັບໂຕໂຕ້ຖືວ່າແພງຫຼາຍເລີຍແຫຼະເນາະ. ແລ້ວກໍແວ່ນຕາອັນແລກ ອັນແລກ ແລ້ວກໍອັນທີ່ວ່າໜ້າຈະ ຮັກສາໃຫ້ດີທີ່ສຸດ ບໍ່ໃຫ້ມັນເສຍ ເພາະວ່າຕົວເກົ່າທີ່ເຄີຍໃຊ້ເນາະ ມັນເປັນແວ່ນຕາຂອງກັອບຂອງຫຍັງນະ ຜູ້ນັ້ນຢືມ ຜູ້ນີ້ຢືມ ເສຍຕະຫຼອດ ແຕ່ກໍບໍ່ໄດ້ຖືກໄດ້ຕົວກັອບ ກະກັອບທີ່ວ່າເຄີຍຊື້ເນາະ. ແຕ່ຕົວນີ້ບອກເລີຍຂອງແທ້ແນ່ນອນ ບໍ່ໃຫ້ໃຜຢືມຕົວນີ້ ບໍ່ໃຫ້ໃຜໃສ່ພ້ອມ ໃສ່ຜູ້ດຽວ. ດຽວລາຄາ ໃຜຢາກຮູ້ລາຄາ ລາຄາແພງ ຫຼາຍໆຄົນກໍອາດຈະຮູ້ແຫຼະເນາະ ຜູ້ໃດສາຍແບຣນເນມເນາະ. ຄືໂຕໂຕ້ກໍບໍ່ໄດ້ຊື້ແບບດຸປະຈຳດອກ ມີອັນດຽວນີ້ແຫຼະ ຂອງແທ້ນະ ແຕ່ອັນຂອງກັອບເບິດ. ຕົວນີ້ເປັນເງິນບາດກໍຖືກຢູ່ປະມານ 34,000 ບາດ ບາດໄທ ບາດໄທ 34,000 ບາດໄທເນາະ. ນີ້ ມາພ້ອມກ່ອງ ວາຍ ຢ່າງຫຼູ. ກໍເປັນລາງວັນຂອງຕົວເອງເນາະ ເຮົາຢາກໄດ້ຫຍັງເຮົາກໍຊື້ເນາະ ເພາະວ່າສິ່ງທີ່ເຮົາບໍ່ເຄີຍມີ ເຮົາກໍຢາກລອງມີລອງໃສ່ເບິ່ງເນາະ. ສຳລັບຜູ້ໃດທີ່ມີຫຼາຍແລ້ວກໍບໍ່ວ່າກັນເນາະ. ກະມີແວ່ນຕານີ້ ໂອ້ ເຂົ້າກັນຈະບໍ່ ຄືຈະບໍ່. ໂອ້ ແຕ່ວ່າແໜ້ນໜາດີໆເນາະ ມັນບໍ່ຄືອັນນັ້ນເວີຍ ຂອງກັອບມັນກໍຕ່າງກັນເນາະ ມັນແໜ້ນໜາດີ ສົມພໍເຂົາເຈົ້າຊື້ເລີຍເນາະ. ໃສ່ຄັກອັນນີ້ ນີ້ ມາ ກິນເຂົ້າພ້ອມ ກິນເຂົ້າກັບຕົ້ມ ກິນເຂົ້າກັບອີ່ຫຍັງເກາະ ຂົ້ວສະເຕັກລາວຊີ້ນງົວກັບຕົ້ມໄຂ່ ງ່າຍໆ ກັບເຂົ້າເຈົ້າ ນີ້ແຫຼະອາຫານໂປດ ອາຫານທີ່ກິນແລ້ວກິນງ່າຍໆ ໄວໆ ລວດເລັວທັນໃຈ. ສຳລັບຜູ້ໃດທີ່ເຮັດຢູທູບ ເຟສບຸກ ຫຼືວ່າອີ່ຫຍັງຕ່າງໆ ກ່ຽວກັບການຫາເງິນທາງອອນລາຍເນາະ ກະຕັ້ງໃຈເນາະ ບໍ່ຟ້າວທໍ້ ເຮັດໃໝ່ໆ ກະຊິຍາກແດ່ ການເຮັດຄລິບເຮັດຫຍັງເນາະ ລຳບາກທຳອິດ. ຕອນໂຕໂຕ້ເຮັດມານີ້ 3-4 ປີກ່ອນນີ້ ໂອ້ ຊົ່ວຊິໄດ້ມາສ່ຳນີ້ເນາະ ຊົ່ວຊິໄດ້ມາແຕ່ລະເດືອນ ແຕ່ລະເດືອນບໍ່ແມ່ນງ່າຍເນາະ. ການເຮັດຄລິບຖືວ່າຍາກ ບໍ່ໄດ້ງ່າຍຄືທີ່ຄິດເດີທຸກຄົນເດີ. ເຮົາຕ້ອງໄດ້ທ່ອນ ເຮົາກໍຕ້ອງໄດ້ລົງທຶນພ້ອມ ເຮັດຄລິບຕ້ອງໄດ້ລົງທຶນຊື້ນັ້ນຊື້ນີ້ ໄປຫັ້ນໄປນີ້ ເຮົາຕ້ອງໄດ້ລົງທຶນເດ້ ບໍ່ແມ່ນວ່າຊິໄດ້ມາລ້າໆເນາະ. ບາງຄົນຄິດວ່າໄດ້ມາລ້າໆ ໂອ້ ຢ່າໄປຄິດເດີ ລອງເຮັດເບິ່ງແລ້ວຊິຮູ້. ລົງທຶນຫຼາຍ ບາງຄລິບນີ້ລົງທຶນຫຼາຍຈົນວ່າຊິເອົາກັບຄືນມາໄດ້ບໍ່ ຊິມີກຳໄລກັບຄືນມາບໍ່ ກະຍັງບໍ່ຮູ້ເນາະ. ເຮົາເຮັດແບບຄວາມຮັກ ຄວາມມັກ ຄວາມຮັກກ່ອນ ເຮັດແລ້ວກໍເດົາໄປນຳ. ຕົວໃດຄົນມັກ ຕົວໃດມັກເບິ່ງ ເຮົາກະຍິ່ງເອົາມາເຮັດເນາະ. ຕົວໃດເພິ່ນບໍ່ມັກ ເຮົາກໍບໍ່ເຮັດຊີ້ນະ. ແລ້ວກໍສຳຄັນທີ່ສຸດກໍເຮັດໃຫ້ມັນຖືກຕ້ອງ ຖືກຕ້ອງຕາມລະບຽບເນາະ. ກົດຂອງຢູທູບໂຄດຫຼາຍ ແລະ ປ່ຽນໃໝ່ຕະຫຼອດອີກ. ຜູ້ໃດທີ່ເຮັດເພຈບໍ່ຜ່ານ ກໍມີຄົນຕິດຕາມເປັນລ້ານ ເປັນແສນສອງແສນ. ຖ້າເຮັດເພຈບໍ່ຜ່ານເນາະ ຖ້າວ່າຊ່ອງດັງໆ ຢາກໃຫ້ໂຕໂຕ້ເຮັດໃຫ້ ຕິດຕໍ່ມາໄດ້ເດີ. ແລ້ວກໍຊິຄັດເລືອກເບິ່ງວ່າຊ່ອງໃດທີ່ແບບ ທີ່ສາມາດເຮັດໃຫ້ໄດ້ ເພາະມັນຍາກ ຍາກ ແລ້ວເສຍເວລາ ແລ້ວມັນດົນໂພດ. ເພາະໂຕໂຕ້ກໍມີທີມງານເນາະ ທີ່ວ່າສາມາດສ້າງເພຈໄດ້ ໃຫ້ມັນສ້າງລາຍໄດ້ໄດ້ ໃຫ້ມັນໄດ້ເງິນໄດ້ ຢູ່ລາວນີ້ນະ. ແຕ່ກໍມັນຕ້ອງມີວິທີ ແລ້ວກໍມັນກໍຕ້ອງມີຫຼາກຫຼາຍເນາະ ບໍ່ສາມາດບອກໄດ້ ມີແຕ່ຕິດຕໍ່ເຂົ້າມາຫາໂຕໂຕ້ໄດ້ເນາະ ສຳລັບຜູ້ທີ່ຢາກເຮັດເນາະ. ເພາະວ່າມັນມີລາຍຈ່າຍຫຼາຍຢ່າງທີ່ຕ້ອງໄດ້ລົງທຶນ. ການເຮັດຫຍັງກໍຢ່າ ຕ້ອງໄດ້ລົງທຶນ ບໍ່ຊື່ໆ ເຮົາຊິມາໃຫ້ມັນໄດ້ລ້າໆ ເປັນໄປບໍ່ໄດ້ເນາະ. ທຸກຢ່າງຕ້ອງມີການລົງທຶນ. ລົງທຶນໄປແລ້ວຊິໄດ້ຫຼືບໍ່ໄດ້ ມັນຂຶ້ນກັບໂຕຂອງທ່ານເອງນະ ບັດນີ້ ບໍ່ໄດ້ຂຶ້ນກັບຜູ້ອື່ນນະ. ໝັ້ນໃຈວ່າຕົວເອງເຮັດເພຈຜ່ານກົດຜ່ານຫຍັງ ສາມາດສ້າງລາຍໄດ້ໄດ້ ໂຕໂຕ້ກໍເຮັດໃຫ້ໄດ້ເນາະ. ຕິດຕໍ່ມາໄດ້ ໂທມາກໍໄດ້ ໂທມາເບີໂຕໂຕ້ກໍໄດ້ 020 9 ສີ່ໂຕ ສີ່ ແລ້ວ ຫົກ ສາມໂຕ ສະເພາະຄົນທີ່ຢາກເຮັດເພຈເນາະ. ຖ້າເວົ້າບໍ່ເຂົ້າເລື່ອງບໍ່ເຂົ້າລາວ ເວົ້າບໍ່ເຂົ້າອັນທ່າທີຫຍັງ ໂຕໂຕ້ກໍຈະຕັດສາຍໄປເລີຍເດີ ເພາະວ່າໂຕໂຕ້ກໍວຽກຫຼາຍ. ຖ້າວ່າຜູ້ໃດສົນໃຈແທ້ເນາະ ກໍສົ່ງວັອດແອັບມາກ່ອນ ສົ່ງວັອດແອັບມາບອກວ່າ ຢາກຕິດຕໍ່ເລື່ອງນັ້ນເລື່ອງນີ້ ແລ້ວກໍສົ່ງ ຕົງອັນນັ້ນ ອີ່ຫຍັງເກາະ ເຂົາເອີ້ນວ່າ ຊ່ອງຂອງຕົວເອງ ຫຼືວ່າລາຍການຂອງຕົວເອງ ຫຼືວ່າຮູບການຂອງຕົວເອງ ຄືທີ່ວ່າເຄີຍເຮັດມາກ່ອນທາງຢູທູບບໍ ເຄີຍຜ່ານທາງຢູທູບບໍ ຄົນຕິດຕາມຫຍັງເທົ່າໃດ ອີ່ຫຍັງຊີ້ນະ ຫຼືວ່າເພຈຕົວເອງເຄີຍເຮັດຜ່ານມາແລ້ວ ແລ້ວບໍ່ຜ່ານກົດຊີ້ບໍ ປະເພດຫຍັງກໍໃຫ້ສົ່ງມາ ແລ້ວດຽວໂຕໂຕ້ຊິເຂົ້າໄປສ່ອງເບິ່ງ ແລ້ວເປັນໃດໂຕໂຕ້ຊິຕິດຕໍ່ກັບເອງເນາະ. ເບີທີ່ໃຫ້ໄປແມ່ນອັນເຟສບຸກນະ ເຟສບຸກ ບໍ່ແມ່ນ ວັອດແອັບ ສົ່ງມາວັອດແອັບ. ເອົາໄຂ່ຕົ້ມ ແວ່ນຕາໃໝ່ ໂຕໃຫຍ່ໜ້ອຍ ບໍ່ອີ່ຫຼີບໍ່ຊື້ເດ້. ເງິນເດືອນແຕ່ລະເດືອນມາແບບ ເຮົາກໍຫັກໄວ້ ເຮັດຄລິບຕໍ່ ກໍເລີຍເປັນກຳໄລ ເຮົາກໍຖອນໄວ້ ເຮັດນັ້ນເຮັດນີ້ ນູ້ນນີ້ນັ້ນ ຫຼາຍອັນເຮັດເນາະ. ໄຂ່ ຕົ້ມໄຂ່ ຕົ້ມໄຂ່ເປັດ ແຊບ ຂອງໂປດ ກິນງ່າຍໆຂອງຫຼາຍໆຄົນເນາະ ວິຕາມິນສູງ. ຕົ້ມໄຂ່ເປັດ ຕົ້ມໄຂ່ເປັດ. ການຫາເງິນທາງອັນ ເຂົາເອີ້ນວ່າໂຊຊຽວເນາະ ກໍມີຫຼາກຫຼາຍເນາະ. ຕອນນີ້ໂຕໂຕ້ກໍສາມາດສ້າງລາຍໄດ້ໄດ້ສອງຢ່າງ ຄືຢູທູບ ກະຄົນຕິດຕາມກໍ 500,000 ກວ່າແລ້ວ. ເຟສບຸກທີ່ຈິງມີໂຕໂຕ້ເຄີຍເຮັດຜ່ານມາ ແຕ່ 3-4 ປີກ່ອນ ມີຄົນຕິດຕາມຮອດແສນກວ່າ 120,000 130,000 ແລ້ວເນາະ. ແຕ່ຕອນນີ້ອາດຈະບໍ່ຮອດ ໂຕໃໝ່ມັນມີແຕ່ 20,000 ປາຍເນາະ. ຝາກຕິດຕາມແດ່ ຝາກກົດໄລກົດແຊແດ່ ຝາກເຂົ້າໄປເບິ່ງແດ່. ແລ້ວກໍຍັງເຟສບຸກຂອງດານ້ອຍພ້ອມ ດານ້ອຍແຟນເພຈພ້ອມ. ນ້ອຍພາພິມ ເປັນເພຈຄືກັນເນາະ. ເອົາເບິ່ງສະໄຕໃດ ມັນອີກຄົນລະສະໄຕຂອງໂຕໂຕ້ເນາະ. ແບບກິນລຸຍເລີຍນັ້ນນະ ກິນໂຫດກິນລຸຍເນາະ. ແບັດຊິເບິດບໍ່ ຫຼືວ່າເຕັມບໍ່ ກາດເຮົາເຕັມບໍ່ວະ? ແຊບ ບໍ່ພາເຮັດເດີມື້ນີ້ເດີ ລຸຍຢ່າງດຽວເລີຍ. ດຽວລໍເບິ່ງເງິນເດືອນ ເດືອນແລກຂອງໂຕໂຕ້ ທາງເພຈວ່າໄດ້ເທົ່າໃດ ດຽວຊິບອກໃຫ້ເບິ່ງ ຊິບອກວ່າໄດ້ເທົ່າໃດເນາະ. ລໍຕິດຕາມໂລດ. ແຕ່ກ່ອນໂຕໂຕ້ບໍ່ເຄີຍບອກໃຜວ່າໄດ້ເງິນເດືອນເທົ່າໃດເທົ່າໃດ. ເຫັນຫຼາຍໆຄົນເອົາລົງ ໂຕໂຕ້ກໍເລີຍວ່າ ເອົາ ດຽວມັນບາງຄົນກໍອາດຈະສົນໃຈຢາກເຮັດຫັ້ນນະ ເພື່ອເປັນແນວທາງໃຫ້ທຸກຄົນທີ່ວ່າມີຄວາມໃຝ່ຝັນຢາກເຮັດຢູທູບ ຫຼືວ່າເຟສບຸກ ມີກຳລັງໃຈຂຶ້ນມາຕື່ມເນາະ. ແລ້ວກໍໂຕໂຕ້ກໍສະໜັບສະໜູນທາງໜຶ່ງ ທາງໃດທາງໜຶ່ງທີ່ໂຕໂຕ້ສາມາດຊ່ອຍໄດ້. ແລະທີ່ສຳຄັນ ໃຫ້ເຂົ້າໃຈວ່າ ການເຮັດຄລິບ ການເຮັດຫຍັງກໍຢ່າ ມັນຕ້ອງມີການລົງທຶນ. ລົງທຶນແລ້ວຊິໄດ້ກຳໄລ ຫຼືບໍ່ໄດ້ກຳໄລ ມັນຂຶ້ນກັບໂຕຂອງທ່ານເອງເນາະ. ຊິຜ່ານຫຼືບໍ່ຜ່ານ ຂຶ້ນກັບໂຕຂອງທ່ານເອງເນາະ. ກ້າຫຼືບໍ່ກ້າ ຂຶ້ນກັບໂຕຂອງທ່ານເອງເນາະ. ຕ້ອງສ່ຽງເອົາເນາະ. ມັນຄືການຮຽນຮູ້ໃໝ່ໆ. ຈັ່ງໃດ ຈັ່ງໃດ. ແບັດຊິໝົດແລ້ວ ແບັດຊິໝົດແລ້ວ. ເຮີ້ຍ ບໍ່ແມ່ນ ເມມໂມຣີຊິເຕັມແລ້ວຊັ້ນດອກ. ວ່າໄປເລາະຖ່າຍຄລິບມາ ມາຈາກເມືອງເຟືອງ ມາຮອດແລ້ວກໍມາກິນເຂົ້າ ພໍດີ ແລ້ວມາສົ່ງແວ່ນຕາພໍດີເນາະ. ລະ ຄລິບໜ້າ ສະບາຍດີ ບາຍບາຍ. ຂອບໃຈທຸກຄົນເຂົ້າມາຮັບຊົມຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງໂຕໂຕ້ວຽງຈັນ ໂຕໂຕ້ວຽງຈັນແຟນເພຈກໍແລ້ວກັນເນາະ. ສະບາຍດີ ບາຍບາຍ. ອະລ່ອຍ.